ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະ. ຕອນນີ້ສາວລາວກະເດີນທາງມາຈັງຫວັດມະຫາສາລະຄາມເນາະ ມາສົ່ງເຂົ້າທຸກຄົນ. ມື້ນີ້ສາວລາວໄດ້ຄິວແລກເນາະ, ຄິວແລກແຫກໝານເດີທຸກຄົນ. ເບິ່ງລົດພຸ້ນນະ ມີຢູ່ນຳກັນຫ້າແຖວທຸກຄົນ, ຫ້າແຖວ ແຖວລະຫົກພ່ວງ ເປັນເທົ່າໃດ? ມີກັນຢູ່ 30 ພ່ວງເນາະທຸກຄົນ, ເພາະວ່າມີຫ້າແຖວ ແຖວລະຫົກ ຫົກຫ້າ 30. ດີໆ ທຸກຄົນທີ່ມາກ່ອນ, ສາວລາວມາຮອດຕອນ 2 ທຸ່ມ 2 ທຸ່ມກວ່າເນາະ. ນີ້ ໂອ້ຍ ບັນຍາກາດ ຟັງຂ່າວວ່າມື້ນີ້ຝົນຊິຕົກເດ້ ພາຍຸຊິເຂົ້າວ່າຊັ້ນ, ແຕ່ວ່າກະທ້ອງຟ້າກະສະຫຼົວໆເນາະ. ຕອນນີ້ເວລາ 7 ໂມງ 41 ນາທີ ພີ່ນ້ອງ 41 ນາທີເນາະ ນະ ຖ້າເຂົາເຈົ້າເອີ້ນໄປແທງເນາະ ໄປຊຳເຂົ້າ. ຫຼັງສົງການມາທຸກຄົນເອີຍ ໄປແລ່ນຢູ່ຮ້ອຍເອັດທຸກຄົນ, ລົດເປັນຮ້ອຍ ເປັນຮ້ອຍຄັນເນາະ. ສາວລາວໄປໄດ້ຄິວທີ 123 ໄປຮອດຕັ້ງແຕ່ 6 ໂມງເຊົ້າເນາະ, 6 ໂມງເຊົ້າ ໄດ້ລົງບ່າຍ 3 ເນາະ, ບ່າຍ 3 ຈັ່ງແລ້ວ. ລົດຕິດຕໍ່ກັນເປັນຮ້ອຍໆ ຮ້ອຍໆຄັນ ຮ້ອຍໆພ່ວງເນາະ, ຕິດຕັ້ງແຕ່ອັນໂຮງສີຍາວຈົນຮອດໄຟແດງ, ຕັ້ງແຕ່ໄຟແດງຮອດໂຮງສີປະມານ 2 ກິໂລກວ່າ ປະມານນີ້ແຫຼະ. ທຸກຄົນ ເກັບພາບບັນຍາກາດມາຝາກຕ້ອນທຸກຄົນ. ເປັນຈັ່ງໃດນໍ ພາກັນຫຼິ້ນສົງການມ່ວນບໍ່ນໍ? ທາງພີ້ກະມ່ວນຄືກັນເນາະ, ມີລົດແຫ່ ມີຫຍັງນຳເນາະ ມີໝໍລຳ. ເພາະວ່າເຮັດຜ້າປ່າສາມັກຄີ ສາວລາວເລີຍບໍ່ໄດ້ຖ່າຍໃຫ້ເບິ່ງ. ແດດກະຮ້ອນ ຮ້ອນ ຮ້ອນຈ້າວ່າຊັ້ນ, ຮ້ອນຈັດເລີຍເນາະ. ເບິ່ງຕາເວັນ ຫາກະອອກ ຕາເວັນໄດ້ສ່ຳນີ້ທຸກຄົນ. ໄປ ດຽວສາວລາວຂໍຕົວໄປຖ້າຢູ່ເທິງລົດເດີ, ຈັກໜ້ອຍເຂົາເຈົ້າກະຊິເອີ້ນໄປແລ້ວເນາະ, ຊິເອີ້ນໄປຊຳເຂົ້າເນາະ. ຊິເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເນາະ. ນີ້ ມື້ນີ້ມາໂຮງສີ ເມັດເຂົ້າໃຫຍ່ທຸກຄົນ, ເບິ່ງເມັດເຂົ້ານີ້ ກິນຈັ່ງໃດຈັ່ງຊິໃຫ້ເບິດເມັດໜຶ່ງ. ໄປລະ. ເອົາ ທຸກຄົນ ຕອນນີ້ເຂົາເຈົ້າກະເອີ້ນໄປຊຳເຂົ້າແລ້ວເນາະ. ອັນພຸ້ນ ໄປ ໄປ ເອີ້ນໄປຊຳເຂົ້າແລ້ວ ໃນເວລາ ໂມງ 48 ນາທີ. ໄປ ໄປໂຄກຫຍັງ ໃຫ້ເບິ່ງລົດ ສ່ຳນີ້ຍັງບໍ່ຫຼາຍ ຍັງຈິບໆ ສ່ຳນີ້ ຖືວ່າເຕີບໜຶ່ງຢູ່ລະ. ແມ່ນ ປະມານ 30 ກວ່າພ່ວງນະ. ໂອ້ໂຫ ບໍ່ຫຼາຍທໍ່ໂຮງສີຢູ່ຮ້ອຍເອັດ, ສີຢູ່ຮ້ອຍເອັດ ປາດ ເປັນຮ້ອຍ 200 ພ່ວງ ຕິດຕໍ່ກັນ. ເອົາມາ ໄດ້ເວລາຊຳເຂົ້າ. ປາດ ໝາກມ່ວງຄືດົກແທ້, ໝາກມ່ວງອີ່ຫຼີນີ້ ສີມ່ວງ ມ່ວງອີ່ຫຼີເນາະ. ບໍ່ແມ່ນສີຂຽວ ບໍ່ແມ່ນສີຂຽວ. ເອົ້າ ໄດ້ດັບເຄື່ອງຕິ? ດັບຊື່ໆນີ້ເນາະ. ເອົ້າ ຄິດວ່າເພິ່ນໃຫ້ດັບ. ຕອນນີ້ກະຊຳເຂົ້າແລ້ວລຽບຮ້ອຍ, ຕໍ່ແຖວກັນຍາວ. ອັນນີ້ຈອດຢູ່ນີ້ບໍ່? ຈອດສຽບລົດກັນ. ໂອເຄ ໂອເຄ. ຄັນທີສອງ ຄິວສອງ ກຳລັງຊຳເຂົ້າ. ໂອ້ ຄືຝົນຊິຕົກເນາະ, ອາກາດສະລຶມສະຫຼົວ ອາກາດສະຫຼົວ. ເມື່ອຄືນວ່າແມ່ນຝົນຊິຕົກກໍບໍ່ຕົກ. ມັນຍັງຊິໄດ້ສາມແຖວ. ປ້າ ປ້າ ເຄຍໃຫ້ໄດ້ລົງເລັວໆເດີ. ຜົມຊິແລ່ນສອງຖ້ຽວມື້ນີ້ ເອົາອີ່ຫຼີ. ໂອ້ຍ ຕັດເສື້ອໃຫ້ລາວໃໝ່ແດ່ ສີສີດເບິດແລ້ວ. ບໍ່ ກໍຈົນບໍ່ເປັນແດງແລ້ວ. ບໍ່ ສີອັນ ສີຫຍັງນຳ ສີຊົມພູອ່ອນ ອ່ອນທີ່ສຸດ ອ່ອນຊີດ ບູລີ ບູລີ. ເອົາ ພີ່ນ້ອງ ດຽວຖ້າເຂົາເຈົ້າເອີ້ນໄປລົງເນາະ ຕອນນີ້ເຂົາເຈົ້າກຳລັງຕວດເຂົ້າເຮົາຢູ່. ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ຕອນນີ້ກໍເວລາ 2 ໂມງ 11 ນາທີເນາະ. ໂອ້ຍ ຊິໄດ້ລົງແລ້ວບໍ່ນໍພໍ່ໃຫຍ່? ຍ່າງໄປຫາໂຊເຟີແລ້ວບາດນີ້. ເປັນຈັ່ງໃດນໍ ເປັນຈັ່ງໃດ ໄດ້ລົງແລ້ວບໍ່ເນາະ? ມື້ນີ້ວ່າຊິແລ່ນໃຫ້ໄດ້ສອງຖ້ຽວວ່າຊັ້ນ ຊິໄດ້ບໍ່? ເພາະວ່າໄດ້ຄິວແລກ ໜ້າຈະມີເປີເຊັນທີ່ຊິໄດ້. ອຸ້ຍ ເປົ່າແລ່ນແລ້ວ ເປົ່າກຸ້ງ. ແລ່ນບັກໃຫຍ່. ໄດ້ໄປລົງແລ້ວບໍ່? ໄປແລ້ວ. ໄປພີ່ນ້ອງ ຄິວແລກໄດ້ລົງຕອນເວລາ 8 ໂມງ 11 ນາທີເນາະ. ໄປ ຟ້າວຈ້ຳເອົາຄິວສອງ ເອີຍ ເອົາລອບສອງ. ບໍ່ແນ່ໃຈວ່າຊິໄດ້ບໍ່ເນາະ ເຮົາແລ່ນໄປໄດ້ແລ້ວກະຊິມີເຂົ້າໃຫ້ເຮົາຕັກຂຶ້ນມາບໍ່? ໄປ ໄປ ໄປກ່ອນເດີ. ຢູ່ນີ້ເຂົາເຈົ້າກະ ໄປແລ້ວ ຢູ່ນີ້ເຂົາເຈົ້າຕວດເຂົ້າບໍ່ດົນເນາະ ບໍ່ດົນ. ບາງໂຮງສີນະ ຕວດເປັນຊົ່ວໂມງ. ຍ່າງມາໄດ້ຍິນແຕ່ສຽງວໍເນາະ. ທີ່ເຫັນວົງລັກຄັນແລກ ປ່ອຍໃຫ້ໄປລົງເລີຍວ່າຊັ້ນ. ປ່ອຍແລ້ວບໍ່ປ້າ? ຍັງວ່າຊັ້ນ. ໄດ້ຍິນແຕ່ສຽງວໍ ພີ່ ວົງລັກຄັນແລກ ປ່ອຍໃຫ້ໄປລົງເລີຍ. ຍ່າງຈັ່ງໃດເຈົ້າ? ເຮົາລອງໃຈມັ້ງ. ໄປພີ່ນ້ອງ ໂອ້ ເຂົ້າບໍ່ຄ່ອຍມີ. ເອົາ ມາໃນໂກດັງ ເຂົ້າບໍ່ຄ່ອຍມີເນາະ. ອົບໝົດລະບໍ່? ອົບເບິດຄືນເນາະ ເນາະ. ຫັ້ນນະ ເຫຼືອສ່ຳນີ້ ສ່ຳນີ້. ໂອ້ ດີແທ້ວະ ບໍ່ອັ່ງ. ລົງຢູ່ໃສ? ລົງນີ້ລະ ປາກປ່ອງນີ້ລະ. ປາກບໍ່ ປາກບໍ່ອົບ. ໄປ ໄປ. ຈົນດຳເລີຍ. ໂອ້ ໄຫຼອອກໄປເລີຍ. ບໍ່ ຊິບອກກັນຍົກດຳຈັ່ງໃດ? ເອົາ ພີ່ນ້ອງ ຕອນນີ້ກຳລັງຈະດຳລູກເນາະ ດຳເຂົ້າລົງໃນໂກດັງແລ້ວ. ດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງ. ສາວລາວຈະບໍ່ໄດ້ລົງລົດ ເພາະວ່າມັນໄງ. ບໍ່ດຳຫວາ? ທຸກຄົນ ຕອນນີ້ສາວລາວກັບບ່າວກຸ້ງກະດຳເຂົ້າແລ້ວເປັນທີ່ລຽບຮ້ອຍເນາະ. ຄິວແລກແຫກໝານ ດຳແລ້ວກ່ອນໝູ່ທຸກຄົນ. ຕອນນີ້ເວລາ 2 ໂມງ 20 ນາທີເນາະ. ດຳແລ້ວກະ ບ່າວກຸ້ງກຳລັງລົງໄປຕໍ່ແມ່ຕໍ່ລູກເນາະ ກຳລັງຊິຈ້ຳເມືອເອົາລອບສອງວ່າຊັ້ນ. ເປັນໄປໄດ້ບໍ່ນໍ? ເຮົາຈ້ຳໄປຮອດຊິມີເຂົ້າໃຫ້ເຮົາຕັກຂຶ້ນ. ຮະ? ລັອກຫາງ ເຫຼືອງໆນະ ດຶງຂຶ້ນໃຫ້ສຸດເລີຍ. ໃສ? ລັອກຫາງນະ ຍັງວ່າ ລັອກຫາງໃສວະ? ເຫຼືອງໆເປັນດ້າມນີ້ແໝ. ອັນນີ້ ເອີ ດຶງຂຶ້ນໃຫ້ສຸດ. ເອີ ໂອ້ຍ ເຫຼືອງເປັນດ້າມວ່າຊັ້ນ. ໂອ້ ປວດຫົວເດ້. ກຳລັງໄປຕໍ່ລູກພີ່ນ້ອງ. ເຮີ້ຍ ຍັງບໍ່ທັນໄດ້ກິນເຂົ້າຢູ່ ຫິວເຂົ້າ. ບໍ່ໄດ້ຊື້ແນວກິນມານຳ. ມື້ວານນີ້ເລາະຕະຫຼາດວ່າຊັ້ນ ຍ່າງເລາະຕະຫຼາດກະບໍ່ມີຮອດແນວກິນ. ໂອ້ຍ ມີແຕ່ແນວກິນ ມີແຕ່ຜັກແຕ່ໝີ່ ມີແຕ່ແນວກິນແບບວ່າຊື້ໄປເຮັດກິນເອງຈັ່ງຊີ້ນະ. ບໍ່ມີແນວກິນສຳເລັດເນາະ ຍ່າງຈົນວ່າເມື່ອຍພໍແຮງແລ້ວ. ໄດ້ແຕ່ລາບເປັດເນາະ ຖົງໜຶ່ງ ຊຸດໜຶ່ງ ແລ້ວກະແກງຈືດ ກິນກັບເຂົ້າໜຽວວ່າຊັ້ນ. ປະ ປະ ຟ້າວໄປຫາກິນເຂົ້າ ແລ້ວກະໄປເອົາລອບສອງ. ຕຶກ ໂອ້ຍ. ລົດກະຫຼາຍວ່າຊັ້ນ. ຊິມາອີກເລື້ອຍໆແມ່ນບໍ່ນີ້? ຍາມມື້ເວັນ ຍາມເວັນບໍ່ອັ່ງດອກ ແມ່ນບໍ່? ມັນກະມີລົດເຂົ້າລົດອອກ ຍາມມື້ເຊົ້າຄົນມັນກະຊິມາອອກຈັ່ງຊີ້. ແມ່ນ ມາເອົາຄິວ. ລົດວົງອະນຸລັກຄັນທີສາມກຳລັງສຳເຂົ້າ. ນີ້ຄັນທີສອງ ໄດ້ຄິວທີສີ່. ອີ່ຫຍັງນະ ເຮົາຊິສັ່ງລົດອອກ. ໄປ ໄປ. ເດີຈູເຈົ້າ ຕໍ່ຄິວກັນຕໍ່ໄປ ຟ້າວໄປເອົາລອບສອງ ໄປ ໂອ້ຍ ນ້ຳຂຶ້ນໃຫ້ລີບດູ ນ້ຳຂຶ້ນໃຫ້ລີບຕັກ ລືມຄຸບາດນີ້ ຊິຕັກຈັ່ງໃດ? ມືກວາດເອົາ ໄປ. ສູ້ ບໍ່ ທັນຍາມົງຄົນ ມີລົດບໍ່? ທັນຍະສາດກັບທັນຍາມົງຄົນ ຄືຕິດກັນແທ້? ຕິດກັນ ເຂົາເຈົ້າກໍແບ່ງກັນຄືເກົ່າ. ເປັນພີ່ນ້ອງກັນບໍ່? ບໍ່ແມ່ນຢູ່ບໍ່? ຄືຢາກ ຜູ້ນີ້ຊື້ຖືກ ຜູ້ນີ້ກໍຊື້ແພງ ຍາມຜູ້ນີ້ໄດ້ກັບຜູ້ນັ້ນກໍຊື້ແພງ ຜູ້ນີ້ກໍທຳທ່າຊື້ຖືກ ລົດລາຄາລົງໃຫ້ກັນຕິ. ລົງສີກໍເປັນຈັ່ງຊັ້ນ. ເຂົາເຈົ້າມີສະມາຄົມ ມີຫຍັງ ມີຫຸ້ນສ່ວນ ມີຫຍັງຂອງເຂົາເຈົ້ານີ້ ລົດຫຼາຍ. ໄປເບິ່ງ ເອົາ ທັນຍະມົງຄົນ ຫຼາຍຢູ່ເດ້ລະ. ໂອ້ຍ ແມ່ນຢູ່ບໍ່? ຫຼາຍແລ້ວ ທາງໃນແມ່ນ ເນາະ. ກໍຫຼາຍຄືກັນ ປາດ. ເອົາ ມາທຸກຄົນ ມາກິນເຂົ້າເຊົ້ານຳກັນ ທັງກິນທັງຂັບ ໄປນະ. ໄດ້ປາດຸກສອງໂຕ ແລ້ວກະສົ້ມອີ່ຫຍັງເກາະ ສົ້ມປາຕອງສອງຫໍ່ ເຂົ້າໜຽວ 30 ບາດ ກິນໄປນຳ ຂີ່ລົດໄປນຳເນາະ. ແຊບຫຼາຍ. ອ່ະ ດຽວຂໍຕົວກິນເຂົ້າກ່ອນເດີ ຫິວຄັກ. ທຸກຄົນ ຕອນນີ້ກະເດີນທາງມາຮອດສາງເຂົ້າແລ້ວເປັນທີ່ລຽບຮ້ອຍເນາະ ໃນເວລາ 11 ໂມງ 9 ນາທີເນາະ. ຕອນນີ້ກະຕັກເຂົ້າຂຶ້ນລົດແລ້ວແຫຼະ ຕອນນີ້ບ່າວກຸ້ງກຳລັງເທສລົດເນາະ. ນີ້ສັ່ງລົດແລ້ວທຸກຄົນ ທ່ຽວສອງເດີ ທ່ຽວທີສອງ. ມື້ນີ້ມັນໝານເນາະ ມື້ນີ້ມັນໝານ ໄດ້ສອງທ່ຽວ. ມາຮອດປຶບພໍດີ ເຂົ້າໄດ້ພວງໜຶ່ງພໍດີ. ເອົາ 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 ຕື່ມໄປ. ເອົາ ດຽວຫາສົ້ມຫາຫຍັງກິນກ່ອນເນາະທຸກຄົນ ຫາສົ້ມໝາກມ່ວງເຮັດແຈ່ວໄປກິນນຳທາງ. ດຽວຈັ່ງໃດຄຸມຜ້າໃບຜ້າຫຍັງແລ້ວ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ທຸກຄົນ ຕອນນີ້ກະອອກເດີນທາງມາຮອດກະນວນແລ້ວເປັນທີ່ລຽບຮ້ອຍ ໃນເວລາບ່າຍໂມງ ບ່າຍໂມງ. ອອກແຕ່ສາງຕັ້ງແຕ່ 11 ໂມງເນາະ 11 ໂມງກວ່າ ແມ່ນ 5 ໂມງເຄິ່ງ ຈະ 12 ໂມງ. ແມ່ນ ເອົ້າ ກະແມ່ນຕົວະ ດ່ວນແລ້ວ ຍັງນອນ ຈະ 12 ໂມງແລ້ວ ບໍ່ແນ່ໃຈວ່າຊິໄປຮອດພຸ້ນຈັກໂມງ ບ່າຍ 2 ຫຼື ບ່າຍ 3 ວະ? ບ່າຍ 2 ເຄິ່ງຮອດບໍ່? ແມ່ນບໍ່? ຄິດວ່າຈັກໂມງແລ້ວດຽວນີ້? ບ່າຍໂມງ ບ່າຍໂມງ ບ່າຍ 2 ບ່າຍໂມງ 2 ນາທີຕອນນີ້ ໜ້າຈະປະມານນີ້ ປະມານຊົ່ວໂມງເຄິ່ງຫຼື 2 ນີ້ນະ. ໂອ້ ບ່າຍ 2 ພຸ້ນລະ ບ່າຍ 2 ເຄິ່ງ ບ່າຍ 3 ພຸ້ນລະທຸກຄົນ. ບໍ່ທັນໄດ້ກິນເຂົ້າທ່ຽງຢູ່ ບ່າວກຸ້ງກິນອີ່ມແລ້ວ ກິນຈົນຢາກນອນເລີຍ. ເອົາ ໄປທຸກຄົນ ເດີນທາງໄປ ປາຍທາງເຮົາຢູ່ໃສ? ກັນທະລະວິໄສ. ເອົາ ຈັງຫວັດແມ່ ມະຫາສາລະຄາມ. ອໍ ອຳເພີກັນທະລະວິໄສ ຈັງຫວັດມະຫາສາລະຄາມ. ເອົາ ໄປທຸກຄົນ ເດີນທາງຍາວໄປ. ແປນເອີດເຕີດ. ທຸກຄົນ ຕອນນີ້ກະເດີນທາງມາຮອດໂຮງສີແລ້ວເປັນທີ່ລຽບຮ້ອຍ ໃນເວລາບ່າຍ 2 ໂມງ 12 ນາທີເນາະ. ກຳລັງເຂົ້າມາໃນໂຮງສີ. ລົດຜູ້ໃດນໍນີ້? ມີຄັນດຽວໂຄໂລ. ແມ່ນ ເພິ່ນສຳເຂົ້າແລ້ວລະເດ້ນີ້ ເພິ່ນຖ້າໄປລົງ. ໄປ ເຮົາກະຂີ່ວົນໄປຊຳເຂົາ. ວົນບໍ່ໄດ້ ເກັບຜ້າກ່ອນ. ໂອ້ ເກັບຜ້າໃບກ່ອນ ລືມ. ນ້ຳຢາງ ນ້ຳຢາງເຮັດອີກ. ໂອ້ ລົດທໍ່ການຢາງ. ລູກນ້ອງເພິ່ນບໍ່? ເອົາ ທຸກຄົນ ດຽວໄປເກັບຜ້າໃບກ່ອນເນາະ ໄປແກ່ເຊືອກຄາງຜ້າໃບຊ່ວຍເບົາກຸ້ງກ່ອນ ແດດຮ້ອນແຮງ ຟ້າວເຮັດຟ້າວແລ້ວ. ກະເກັບຜ້າໃບແລ້ວລຽບຮ້ອຍ ໂອ້ຍ ເກັບຍາກແຮງທຸກຄົນເອີຍ ລົມຄັກລົມແນ່ ວ່າແມ່ນຊິປິວໄປນຳຜ້າໃບ ເບິ່ງ ເບິ່ງ ນີ້ ເອົາໃສລະ ພຸ້ນນະ ໂອ້ຍ ເບິ່ງຕົ້ນໄມ້ໂລດ ເບິ່ງໃບໄມ້ໃບມ່ວງໂລດ ຕີຜ້າໃບພຶບໆ ວ່າແມ່ນຊິບິນໄປນຳ. ຕອນນີ້ກຳລັງຊັ່ງເຂົ້າເນາະທຸກຄົນ ກຳລັງຂຶ້ນຊັ່ງ ສຳແລ້ວລຽບຮ້ອຍ. ຄົນ ຕອນນີ້ກະສຳເຂົ້າແລ້ວລຽບຮ້ອຍ ຕວດເຂົ້າແລ້ວລຽບຮ້ອຍ ກຳລັງຈະເອົາເຂົ້າໄປດຳລົງໃນໂກດັງ. ຕອນນີ້ເວລາບ່າຍ 2 ໂມງ 31 ນາທີ. ປາດ ໄດ້ລົງໄວຄັກ ລົງໄວຄັກແນ່. ມັນຕວດເຂົ້າບໍ່ດົນເດ້. ລົດດ່ວນ ລົດດ່ວນ. ກ່ຽວສອງເດີ ນີ້ກຳລັງຊິແລ້ວແລ້ວ ກຳລັງຊິຈົບແລ້ວ ກຳລັງຊິເສັດສິ້ນ. ແຕ່ລົມແຮງໆ ຢ້ານຝົນຊິຕົກຢູ່ດອກມື້ແລງ. ໄປ ໄປ ເອົາ ໄປທຸກຄົນ. ໂອ້ໂຫ ນີ້ຄັນນີ້ກຳລັງດຳ ດຳແມ່. ປາດ ເຂົ້າມື້ເຊົ້ານີ້ເດ້ນີ້ ກອງອາຍະ. ໄປ ເຮົາກະດຳ ດຳບ່ອນດຽວກັນ. ໄປ ໄປ. ຍືດ 660 ເບຣກມືແມ່ນລືມ. ເອົາ ໂອ້ຍ ລືມເບຣກມືຂຶ້ນ ລົດໄຫຼບໍ່ຮູ້ເລື່ອງເດີ. ເຮີ້ຍ ດີໃຈແລ້ວ ມື້ນີ້ໄດ້ສອງຖ້ຽວ ພໍ່ແມ່ພີ່ນ້ອງ. ຂໍໃຫ້ໄດ້ມື້ລະສອງຖ້ຽວ ສອງຖ້ຽວເດີ. ບໍ່ຂໍຫຼາຍດອກ ຂໍສ່ຳນີ້ກໍພໍ. ຫຼິ້ນສົງການເງິນເບິດຄັກ ໄດ້ກິນມາມ່າ. ເອົາ ທຸກຄົນດຳລູກແລ້ວເນາະ ກຳລັງຈະເອົາແມ່ໄປດຳ. ບ່າວກຸ້ງກະກຳລັງໄປຖອດເນາະ ຖອດແມ່ຖອດລູກ. ທຸກຄົນ ພາລະກິດມື້ນີ້ສາວລາວກັບບ່າວກຸ້ງກະເຮັດໄປໄດ້ສອງຖ້ຽວເນາະ. ມື້ນີ້ ຖ້ຽວນີ້ກະເປັນຖ້ຽວທີສອງແລ້ວ ເສັດເປັນທີ່ລຽບຮ້ອຍ. ບ່າວກຸ້ງກະກຳລັງໄປຕໍ່ແມ່ຕໍ່ລູກເນາະທຸກຄົນ. ສາທຸເດີ ຂໍໃຫ້ໄດ້ມື້ລະສອງຖ້ຽວ ສອງຖ້ຽວແບບນີ້ຕະຫຼອດໄປ ບໍ່ຂໍຫຍັງຫຼາຍເນາະ. ຕອນນີ້ກະລົມແຮງທຸກຄົນ ນັ້ນ ລົມຄັກລົມແນ່ ວ່າແມ່ນຝົນຊິຕົກນີ້ແຫຼະ ຕົກກະຕົກໂລດ. ສາວລາວກັບບ່າວກຸ້ງກະດຳເຂົ້າລົງແລ້ວເປັນທີ່ລຽບຮ້ອຍແລ້ວເນາະ. ຕອນນີ້ເວລາບ່າຍ 2 42 ນາທີເນາະ. ປາດ ຄັນເອົາມາອີກລອບສາມຊິທັນບໍ່ເນາະ? ບໍ່ທັນເນາະ ເພາະວ່າເຂົ້າຢູ່ສາງກະບໍ່ມີ ເບິດເນາະ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ. ໂອ້ຍ. ໄປເມືອ.